ພີ່ນ້ອງ ແລະແລ້ວກໍມາຮອດຈຸດນີ້ ຈຸດທີ່ໃກ້ຈະສຳເລັດແລ້ວ. ອັນນີ້ເປັນສວນໝາກເຜັດໝາກເຂືອເຮົາ ພີ່ນ້ອງເອີຍ ໃນຕໍ່ໜ້ານີ້. ປູດ ດິນພີ່ນ້ອງ ຄວາມງາມເນາະ ເນາະ. ບ່າວບຸນນຳກໍເລາະປູກມັນເດ້ເນາະ. ອັນນີ້ປູກມັນຂຶ້ນຕາມຕົ້ນໄມ້ພຸ້ນ. ອັນນັ້ນກໍປູກມາໝົດແລ້ວ ເຂດນັ້ນນະເນາະ. ແຕ່ກໍຍັງເຫຼືອໜ້ອຍໜຶ່ງ ພີ່ນ້ອງເອີຍເນາະ. ນີ້ຍັງເຫຼືອໜ້ອຍໜຶ່ງ ອັນໄປເລາະປູກກັບເນາະ. ພຸ້ນນະ ປາດໂທ້ ເກັ່ງຂະໜາດ ປໍ ເກັ່ງຂະໜາດ ເກັ່ງຂະໜາດ. ຄຳນ້ອຍ ໂອ້ ອ້າຍຄູນກໍເຮັດມາຮອດພີ້ແລ້ວນີ້. ປໍ ງຶດເລີຍແມ່ນບໍ່? ເຮັດເກັ່ງຂະໜາດເລີຍ. ຂອບໃຈ FC ຜູ້ມີນ້ຳໃຈແບ່ງປັນ ເໝືອນຟ້າບັນດານໃຫ້ສ້າງລາຍການນີ້ມາ ຊ່ວຍເຫຼືອຄົນທຸກ ຄົນຈົນ ຫຼື ຄົນດ້ອຍກວ່າ ດ້ວຍແຮງສັດທາ ບຸນນຳພາໄດ້ມາຮ່ວມທາງ. ສະບາຍດີອ້າຍນູນ. ສະບາຍດີ. ມື້ນີ້ຖືວ່າເປັນມື້ທີ່ຈະໄປເສຍຫຍ້າ ຖືວ່າສຳເລັດເນາະມື້ນີ້ເນາະ. ກໍຖືວ່າ ໂອ້ ພີ່ນ້ອງເອີຍ ມີຂ່າວດີເດ້ ມີຜູ້ໃຫຍ່ໃຈດີເພິ່ນບອກເດ້ນ້ອງ ຄັນວ່ານ້ອງບໍ່ໄປປ່າ ນ້ອງບໍ່ກິນເຫຼົ້າຫຼາຍແລ້ວແມ່ນເພິ່ນຊິຊື້ໂທລະສັບໃຫ້ນ້ອງ. ມີໄດ໋ ມີ ແຕ່ວ່າໃຫ້ນ້ອງຕ້ອງເປັນນ້ອງໄດ໋. ເພິ່ນສົ່ງຂ່າວມາແລ້ວ ຖ້າວ່ານ້ອງເຮັດໄດ້ເດ້ ນ້ອງໄດ້ໂທລະສັບ. ໂອ້ ຕອນນີ້ກໍຖືວ່າ ເອົ້າ ສະໜອງ ບໍ່ກິນເຂົ້າກ່ອນເນີ. ເອົາ ເບິ່ງບັດນະ ໄດ້ຊິມາກິນເອົາເນາະ. ໄປເຮັດຕອນເຊົ້າມັນຈຶ່ງເຢັນດີ. ໄປເລີຍຊັ້ນ. ອ້າຍຄູນເດ້ ອ້າຍຄູນກໍເຫັນວ່າກຽມເຄື່ອງ. ອ້າຍຊົງ ອ້າຍຊົງ ໄປ ອ້າຍນູນໄປແລ້ວກໍ ບໍ່ ອ້າຍຊົງ ເພິ່ນກິນແລ້ວ. ນີ້ ອ້າຍເຟືອງເພິ່ນນຳພາເຮັດວຽກກ່ອນງ່າຍເນາະ. ໂອ້ ພີ່ນ້ອງ ຫຼັງຈາກທີ່ເພິ່ນໄດ້ນີ້ ອະນາໄມໜ້າບ້ານສະຖານທີ່ແລ້ວໆເນາະ ເພິ່ນກໍຈະພາລູກສິດເພິ່ນໄປທຳງານເດ້. ເພິ່ນກໍແນະນຳວ່າອ້າຍນູນໄປກ່ອນ ເພາະເພິ່ນເຮັດວຽກແຕ່ເຊົ້າມາ ເພິ່ນອາບນ້ຳ ພີ່ນ້ອງເນາະ. ສູ້ໆເດີອ້າຍນູນເດີ. ຢ່າ ຫຼືວ່າຈັກໜ້ອຍແລ້ວອ້າຍຊິໂທຫາສາວລີຫັ້ນ ແລ້ວພວກນ້ອງມາກິນເຂົ້າພີ້ເອົາເນາະ. ເອົານັ້ນກໍໄດ້. ອ້າຍນູນໄປແລ້ວພີ່ນ້ອງ. ແອວຄັດອັນ MP3 ກິນແລ້ວເດ້. ອ້າຍນູນກິນແລ້ວເດ້. ປ້າດ ພີ່ນ້ອງ ບັດເຂົາເຈົ້າມີຄົນພາເຮັດແລ້ວກໍມັນເດ້ພີ່ນ້ອງເອີຍ. ດີໃຈ ອ້າຍຄູນເຮົາ. ໂອ້ ສຸດ ບໍ່ໄດ້ຕື່ນແຕ່ເຊົ້າ. ນ້ອງໄປບ້ານ. ແນ່ ຢ່າງໜ້ອຍເຂົາເຈົ້າໄປບ້ານ ເຂົາເຈົ້າກໍຮູ້ວ່າເຮືອນເຂົາເຈົ້າຢູ່ນີ້ ພີ່ນ້ອງເອີຍ. ດີໃຈ ບໍ່ແຄແລ້ວພີ່ນ້ອງເອີຍ. ຜູ້ໃດຊິມາບໍ່ມາ ບໍ່ກ່ຽວ ເພາະວ່າແຕ່ເຮົານີ້ມີຄົນຄົບແລ້ວ ແຕ່ລະຫຼັງຄາເຮືອນ. ອ້າຍເຟືອງ ອ້າຍເຟືອງນະ ຄັນຢູ່ພີ້ໄດ້ແທ້ ປຸກຕື່ມຫຼັງໜຶ່ງເນາະອ້າຍເນາະ ເປັນຂອງຕົວເອງ ຄັກໆ. ອ້າຍເຟືອງ ຄັນແມ່ນອ້າຍປຸກເນາະ ປຸກຢູ່ພຸ້ນບໍ່ ສະບາຍດີ ພຸ້ນ ຄັກເລີຍເນາະ. ແລ້ວມາເບິ່ງຕົວຈິງເນາະ. ເພາະອ້າຍເຟືອງເພິ່ນກໍບໍ່ມີເຮືອນຢູ່ພີ່ນ້ອງເອີຍ ເພິ່ນກໍເກັບເງິນນຳບ່າວບຸນນຳນີ້ແຫຼະ ເປັນເງິນເດືອນ. ຄັນວ່າເບິ່ງຕົວຈິງເນາະ ຄັນວ່າເພິ່ນບໍ່ຢາກໄປຢູ່ບ້ານ ເພິ່ນຢາກຢູ່ພີ້ ບ່າວບຸນນຳກໍຊິຈັດດິນໃຫ້ເພິ່ນໜຶ່ງຕອນພີ່ນ້ອງເອີຍ ເອົາໄວ້ໃຫ້ເພິ່ນ ເອົາໄວ້ໃຫ້ ເພາະເປັນຄົນທີ່ຂະຫຍັນເນາະ. ຄົນຂະຫຍັນຢູ່ໃສກໍບໍ່ຕາຍພີ່ນ້ອງເອີຍເນາະ. ນີ້ກະປ໋ອງນະ ນີ້ ຈອກຢູ່ເທິງ ຈອກ ນີ້ ປາດເຖີເດີ. ເອົາ ເອົາ ຕື່ມຈັກໜ້ອຍກໍມີໂຕະລະ. ອັນມື້ແລກນີ້ເຮົາຍົກໂຕະຫັ້ນຂຶ້ນເລີຍເນາະ ເຮັດບ່ອນກິນເຂົ້າອີກກອງເລີຍ ເພາະມັນບໍ່ໄຫວແລ້ວ ມັນອວຍຢູ່ເທິງນະ. ບໍ່ລ່ອນກວາດ ບໍ່ລ່ອນມ້ຽນລະ ພໍກິນຢູ່ກອງລ່າງ. ອ້າຍຄູນຄືກັນ ບາດນັ້ນເຮົາກໍກິນຢູ່ກອງລ່າງເລີຍເນາະ ມັນກໍເຂົ້າມາເທພື້ນແລ້ວວ່າ. ເອົາລະ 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 ຂ້ອຍມີລະ. ໂອ້ ຮັກກັນເດ້ພີ່ນ້ອງ ກ່ອນຊິອອກວຽກນີ້ ຊີ້ແຫຼະ ພາບບັນຍາກາດຕອນເຊົ້າ. ບ່າວນູນເດ້ ເພິ່ນກິນແລ້ວ ເພິ່ນໄປແລ້ວພີ່ນ້ອງ ພຸ້ນ ໄປແລ້ວ. ໂອ້ ເຂົາກໍ ແນ່ ຄັນມີຄົນພາເຮັດວຽກ ເຂົາກໍໝັ່ນແນວນີ້ແຫຼະ. ແມ່ນຫຍັງເກາະ ລືມແລ້ວ ອັນສາຍາຂອງອັນເຄີຍນະ ວ່າຊັ້ນເກາະ ອົງເທບນະ ບໍ່ແມ່ນຕິ ອົງເທບແມ່ນຫຍັງເກາະ ສາຍາ ອັນເຮົາເວົ້າຫັ້ນນະ ອັນເຄີຍນະ ວ່າຊັ້ນເກາະ ອົງເທບ ພັນເທບ ພັນເທບ ຕັ້ງຊື່ມັນເປັນພັນເທບ ພັນເທບ ໄປເສຍຫຍ້າ ໄອ້ສ່ຳນີ້ແຫຼະ ສ່ຳນີ້ສ່ຳຫັ້ນນະ ມານີ້ ເອົາຈົກເຫີ ເອົາໄປສຸເສຍ ບໍ່ນຶກ ເສຍສອງ ມັນວ່າເຮົາຜູ້ດຽວເສຍຢູ່ນີ້ ພວກເຈົ້າໝົດເສຍຕອນນັ້ນ ເຮົາກໍວ່າໄປລຸຍເຮົາ ມັນສັບໜ້ອຍໜຶ່ງ ນາງເອີຍ ກໍຢາສູບ ເຂົາກໍວ່າບໍ່ມີຢາສູບ ບໍ່ມີຢາສູບ ປູກນີ້ ເຂົາເອົາຢາສູບເຫີ ປ່ຽນຜ້າ ປ່ຽນຜ້າ ເອົາຜ້າເຫີ ປັກ ປັກ ເພິ່ນໜຶ່ງກໍນັ່ງຄົນ ເພິ່ນໜຶ່ງຍ່າງມາຫັນກຸນໆ ເບິ່ງເຂົາ. ອ້າວ ຢາ ໄອ້ຄຸນ ກິນແລ້ວຖິ້ມບ່ອນອື່ນ ນີ້ໆໆ ເກັບ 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 ນີ້ໆ ເຫັນບໍ່ ນີ້ອັນປ້າຍຄືກັນ ອັນປ້າຍນີ້ ຈຸດເດ້ປ້າຍນະ ຕ້ອງມ້ຽນ ເລີ່ມມ້ຽນນັ້ນອອກ ມັນຈຶ່ງສະອາດ ນັ້ນເຮົາບໍ່ມ້ຽນ ບັດນັ້ນລະຊິເອົາອັນ ຊິເອົາກະຕ່າຂີ້ເຫຍື້ອເອົາໄວ້ຂອງໃຜຂອງມັນນະບາດເນາະ. ເອີຍ ພີ່ນ້ອງເອີຍ ໄປ ໄອ້ນີ້ໄປ ເສຍໜ້າກໍບໍ່ໄດ້ເສຍໜ້າຊ້ຳ ບໍ່ໄດ້ເສຍໜ້າ ເສຍລ້າງໜ້າຊ້ຳ ບໍ່ໄດ້ລ້າງໜ້າ ໃຫ້ມັນເນາະ ໜ້າເຮົາເນາະ ບໍ່ເປັນຫຍັງ. ນີ້ ພຸ້ນ ອ້າຍຊົງກະ ໂອ້ ອ້າຍຊົງກະໂອເຄ ສຸດຍອດຢູ່ ຄຳ ອີຊົງກະພໍເຮັດໄດ້ຢູ່ຕິ? ໄດ້ ມັນ ຢາກສະ ບໍ່ໃຫ້ ໂອ້ ອີຄຳນ້ອຍມາແລ້ວ ຈະໄດ້ອັນນັ້ນກະຊິໄດ້ເບິ່ງໄດ້ ໃຫ້ມັນທາງອອກ ຈັກໜ້ອຍຊິໄປອັບເດດເບິ່ງ. ແມ່ນຫຍັງເກາະ? ເພິ່ນ ເພິ່ນອັນນັ້ນເດີ ຫຍັງເກາະ ຢາກຫາເມຍລ້າງຖ້ວຍນຳ. ໂອ້ ເຮັດຜູ້ດຽວກໍໄດ້ ສ່ຳນັ້ນນະ. ແມ່ນລະ ອ້າຍເຟືອງລາວວ່າຊິ ອັນເຄີຍຫັ້ນວ່າ ພວກເຈົ້າແບ່ງຄົນມາເຮັດວຽກນຳຂ້ອຍແດ່ ມີແຕ່ໜຶ້ງເຂົ້າກັບຄົວກິນຫັ້ນນະ ພີ່ນ້ອງເອີຍ ແລ້ວກໍລ້າງຖ້ວຍຊື່ ແລ້ວເຄີຍມັນ ເຄີຍແລ່ນຢາກໄດ້ຄົນມາຊ່ວຍ. ແມ່ພີ່ນ້ອງເອີຍ ຕັ້ງແຕ່ເຊົ້າໜຶ້ງເຂົ້າກໍບໍ່ທັນສຸກປານນີ້ ໂອ້ຍ ເຮັດເສຍ ເອົາ ສູ້ໆ ໄອ້ຄຸນເດີ. ໂອ້ ອ້າຍເຟືອງເຮັດວຽກຖືກຕ້ອງ ແມ່ນແຫຼະ ນ້ອງ ເຄິ່ງຫັ້ນເຮົາຄວັນບໍ່ຮອດເຄິ່ງໜຶ່ງ ເຄິ່ງໜຶ່ງລະ ຢ່າ ຮອດພຸ້ນແດ່ ອ້າຍຮູ້ລະ ໄປລ້າງຖ້ວຍຊ່ວຍອັນອ້າຍເຄີຍໄປ ໄປ ໄປ ໄປນຳກັນໄປ ເຈົ້າໜ້ອຍກິນເຂົ້າ. ໂອ້ ຢາກ ໂອ້ ຍັງຊິບໍ່ຢາກ ແນ່ ຮູ້ລະ ຊິເອົາຄຳນ້ອຍຫາລ້າງຖ້ວຍໃຫ້ ພໍດີຄຳນ້ອຍປະຫຼອດອອກລົງມາ ຂອບໃຈອ້າຍເດີ ໂອ້ ສຸດຍອດ ສຸດຍອດ ນີ້ແຫຼະ ນີ້ ເຂົາລ້າງຖ້ວຍ ບໍ່ລ້າງຖ້ວຍ ມື້ໜຶ່ງບໍ່ໃຫ້ກິນເບຍເດ້. ກິນແລ້ວ ຖ້ວຍຢູ່ໃສລະ? ຖ້ວຍຢູ່ເທິງນະ ໄປ ນີ້ເທິງ. ໄປ ໄປເອົາຖ້ວຍ ເອົາຖ້ວຍໄປລ້າງເດີ ຄ່ອຍ ຄ່ອຍລ້າງເອົາ. ບຸນມີ ເບິ່ງເດີ ນີ້ ເອີຍ ອ້າຍບຸນມີກໍເບິ່ງ ປົງໆໆໆ ໂອ້ ບໍ່ໄດ້ລ້າງໜ້າ ບໍ່ໄດ້ລ້າງໜ້າ. ຈັ່ງຊັ້ນລະພີ່ນ້ອງເນາະ ພົບກັນແຕ່ລະໄລຍະພີ່ນ້ອງເອີຍ ໃນການທຳງານຂອງພວກເຮົາໃນມື້ນີ້ ຈັ່ງຊີ້ລະ ເຄີຍເອີຍ ຄົນເຮົາມັນຊິລອດ ມັນຊິ ກ້າວໄກມັນຈັ່ງຊີ້ແຫຼະ ການບໍລິຫານວຽກ ຄືອ້າຍເຟືອງລາວເວົ້າຖືກເດ້ ຄືຄົວກິນມອບໃຫ້ນ້ອງ ຂອງກິນກໍຢູ່ນີ້ ນ້ຳກໍຢູ່ນີ້ ທຸກຢ່າງກໍຢູ່ນີ້ໝົດທຸກຢ່າງຫັ້ນນະ ມັນນັ້ນ ມັນຄັນເຮັດບໍ່ໄດ້ສ່ຳນີ້ ຖືວ່າບໍ່ກຸ້ມກິນລະຄົນເຮົານະ ເຮົາຕ້ອງພະຍາຍາມຝຶກເຮັດວຽກໃຫ້ມັນທ່ວງທັນກັບເວລາ ເຮັດເພື່ອປາກເພື່ອທ້ອງເຮົານີ້ແຫຼະ. ສາວລີ ສາວລີກໍໄປທາງສວນກ່ອນເນາະ. ອ້າຍຄຳນ້ອຍຂຶ້ນມາຈັບເອົາເລີຍ. ສູ່ຄົນກໍສູ່ອັນຍິງນະພີ່ນ້ອງເອີຍ. ອັນເຂົ້າແລ້ວ ແລ້ວຈັກຮວດລະນ້ອງ? ແລ້ວໜຶ່ງລະເນີ. ອົດທົນ ອົດທົນ ຕຶບຈັກໜ່ອຍມອບເຮືອນລະ ອ້າຍກໍຊິໃຫ້ມັນເຮັດກິນເຮືອນໃຜເຮືອນມັນ ບາດນີ້ນະ. ຜູ້ໃດບໍ່ເຮັດບໍ່ໄດ້ກິນ ອົດ ອົດ ອົດເອົາຕອນນີ້ນະ ອົດເພື່ອອ້າຍ. ອ້າຍຄຳນ້ອຍ ອ້າຍຄຳນ້ອຍກໍຊິໄດ້ໜຶ້ງເຂົ້າໜຶ້ງນ້ຳກິນຜູ້ດຽວຢູ່ເທິງພຸ້ນເດ້ ອ້າຍຄຳນ້ອຍ. ແມ່ເຖົ້າຫັ້ນນະ ແມ່ນ້ອງຫັ້ນເຮັດຈັ່ງໃດວະ? ເຮົາຢູ່ພີ້ແຫຼະເນາະ ແມ່ນະເນາະ. ໃຫ້ອັນເຂົາເຈົ້າຄົວກິນ. ເຮັດວຽກຢາກຍິງພີ່ນ້ອງເອີຍເນາະ. ໂອ້ ຕາຍ ຕາຍ ຕາຍ. ໂອ້ ຢາກໃຫ້ອັນເຄີຍໄລ່ເຮັດໄດ້ຄືກັບອັນອ້າຍເຟືອງນະ ຕອນນີ້ເດ້ ທຸກຢ່າງຄືຊິລາບລື່ນດີ. ອັນນີ້ໄປລ້າງເດີ ລ້າງແລ້ວກໍຂຶ້ນມາໄວ້ນີ້. ຊ່ວຍກັນນ້ອງເອີຍ ຢູ່ໃສບໍ່ເຮັດວຽກກໍບໍ່ໄດ້ກິນດອກນ້ອງ. ສູ້ໆເດີນ້ອງເດີ. ໂອ້ ຄົນເກັ່ງ ຄົນເກັ່ງ. ພໍເຂົາໄດ້ຍິນ ເຂົາເຫັນເດ້ພີ່ນ້ອງເອີຍເນາະ. ຖືວ່າຄ່າໃຊ້ຈ່າຍໃນການທີ່ວ່າດຸດໄຮ່ດຸດສວນ ອັນອ້າຍເຟືອງເອົາໄປແລ້ວ ອ້າຍເຟືອງ ກໍຖືຖືກຢູ່. ເທົ່າໃດນ້ອງ? ອັນມື້ຄືນນີ້ເຂົາເຈົ້າມາເວົ້າເລື່ອງອະນາໄມ ເລື່ອງອັນໄຖສວນຫັ້ນນະ ຖືກເທົ່າໃດມື້ຄືນນີ້? 3 ລ້ານກັບ 3 ແສນ. 3 ລ້ານ 3 ແສນ 3 ລ້ານ 3 ແສນ. ເວັນ. ຄິດດີໆ ຄິດດີໆ. ທົດສອບສະໝອງ ສະໝອງນ້ອງຈິນຍັງຊິດີບໍ່? ຕອນທີໜຶ່ງເຂົາວ່າເທົ່າໃດ? ຕອນທີໜຶ່ງເຂົາວ່າ 4 ລ້ານ. 4 ລ້ານ. ຕອນທີໜຶ່ງວ່າ 4 ລ້ານ ເນາະ 4 ລ້ານ ແລ້ວມື້ນີ້ເຂົາວ່າອັນ ໂຕໄປໂຕມາວ່າ 3 ລ້ານ 5 ຊະ ໄດ້ບໍ່? ແຕ່ວ່າ ແລ້ວນ້ອງຄິດເບິ່ງດູກວ້າງບໍ່ກວ້າງນີ້ວ່າ 3 ລ້ານ 4 ລ້ານໜຶ່ງ. ໂອ້ ສະໝອງເສື່ອມແລ້ວພີ່ນ້ອງເອີຍ. ບັກກວ້າງໆຫັ້ນນະ 3 ລ້ານ. 33 ຫັ້ນນີ້. ທຳອິດເພິ່ນວ່າເທົ່າໃດ? ທຳອິດເພິ່ນວ່າເທົ່າໃດ? ທຳອິດເຂົາວ່າອັນ 40. 40 ລ້ານແມ່ນບໍ່? ແມ່ນໆ. ໂອ້ຍ ຄັນສ່ຳນີ້ນະ ອ້າຍບໍ່ຕິດໜີ້ນ້ອງເອີຍ ຄັນ 3 ລ້ານ. ແລ້ວບັດນີ້ຕໍ່ໄປຕໍ່ມາໄດ້ເທົ່າໃດ? ຕໍ່ໄປຕໍ່ມາລະວ່າ 35 ຊະ. ອ້າຍບໍ່ນຳຕໍ່ຕື່ມ ອ້າຍບໍ່ນຳຕໍ່ຕື່ມ ລະວ່າ ໄປຄອມຕື່ມໄດ້ບໍ່? ໄດ້ ໄດ້ຢູ່. ເອົາໄດ້ເຮະ 33 ໃຊ່ບໍ່? ເອົາ ໂອເຄ ໂອເຄ. ຖືວ່າຄ່າໃຊ້ຈ່າຍທັງໝົດພີ່ນ້ອງ ໃນການທີ່ວ່າອະນາໄມເນາະ ຄືວ່າເຮົາຈູດມັນບໍ່ໄດ້ເດ້ ເຮົາຮື້ກໍບໍ່ໄດ້ເດ້ເນາະ. ແມ່ນ. ເອົາລົດຟ້ອນອະນາໄມກໍຫຼາຍມື້ພໍສົມຄວນພີ່ນ້ອງ ແລ້ວກໍທາງໄຖສວນຫັ້ນຖືກຢູ່ 40 ລ້ານກີບພີ່ນ້ອງເອີຍເນາະ. ເຂົາເຈົ້າມາເວົ້າມື້ຄືນນຳກັນ ແລະ ເອີ້ນເຂົາເຈົ້າມາຟັງນຳກັນໝົດ. ແລ້ວກໍບ່າວນຳກໍຕໍ່ລົງ 30 ລ້ານ ບໍ່ໄດ້ ເຂົາກໍຕໍ່ຂຶ້ນ 35 ບ່າວນຳກໍຂໍລົງອີກ ຖືວ່າຢຸດທີ່ 33 ລ້ານເນາະ. 33 ລ້ານ. ແຕ່ວ່າວັນທີອັນນັ້ນ ວັນທີ 25 ນີ້ເງິນຢູທູບອອກ ບ່າວນຳກໍຈະໄດ້ໄປຖອກເພິ່ນຢູ່ເທົ່າໃດ? ເອົາ ຖອກຢູ່ ຖອກກ່ອນປີນີ້ 10 ລ້ານ. ໂອເຄ ຖືກຕ້ອງ 10 ລ້ານ ແລ້ວສ່ວນ 23 ລ້ານຫັ້ນກໍເອົາໄວ້ຈ່າຍປີໜ້າ ໄວ້ຂາຍຜົນຜະລິດເຮົາ ແລ້ວຄ່ອຍໄປໃສ່ເພິ່ນເນາະ. ເພິ່ນຂໍກ່ອນ 10 ລ້ານກ່ອນ. ແມ່ນແຫຼະ ຄັນມຸກນ້ຳມັນເນາະ. ໂດຍ. ຈັ່ງຊັ້ນລະນ້ອງເອີຍ ສູ້ໆ ຈັ່ງຊີ້ແຫຼະ ຄວາມເພື່ອພວກອ້າຍ ສູ້ເພື່ອພວກນ້ອງນະ. ເງິນຂອງອ້າຍ ອ້າຍກໍຍັງຈົກເອົາມາໃຫ້ພວກນ້ອງ ອັນນີ້ແຫຼະ ໃຫ້ພວກນ້ອງເຂົ້າໃຈວ່າເປັນຫຍັງອ້າຍຍັງວ່າຖ່າຍທຳພວກນ້ອງຕະຫຼອດ ເພື່ອເອົາເງິນມາບໍລິຫານໂຕນີ້ແຫຼະນ້ອງເອີຍ. ໂດຍ ແມ່ນ. ເພື່ອວ່າໃຫ້ມີ FC ໄດ້ເບິ່ງເຮົາ ເພິ່ນກໍໄດ້ ເຮົາກໍໄດ້ເງິນຈາກໂຄສະນາຫັ້ນ ເພື່ອມາປິດໜີ້ປິດສິນພວກນ້ອງຫັ້ນແຫຼະ. ແໝ ກໍຖືວ່າ ເຫັນບໍ່ ປັບເຮືອນນີ້ ບ່ອນທີ່ພວກນ້ອງຈະຕັ້ງເຮືອນນີ້ກໍ 16 ລ້ານ ກໍເງິນອ້າຍຈົກອອກໃຫ້ແດ່. ສະເພາະໂຕນີ້ເດ້ ວ່າເລື່ອງພວກອ້າຍ ແລ້ວກໍອັນໂຕນີ້ກໍຖືກຢູ່ 30 ປາຍກວ່າລ້ານນີ້ກໍເງິນອ້າຍນີ້. ຄັນພວກນ້ອງຊ່ວຍອ້າຍໄດ້ ປີໜ້າຄັນສົມມຸດວ່າຕື່ມ 23 ລ້ານກໍ ອ້າຍກໍ ໂອ້ຍ ອ້າຍກໍດີໃຈ. ຢ້ານບໍ່ໄດ້ດອກ ບໍ່ໄດ້ຮອດສ່ຳນັ້ນຕິ ລອງເບິ່ງຕົວຈິງ. ສ່ວນອັນນີ້ກໍສຽງນ້ອຍໆ ອັນໃຫຍ່ໆ ເຫັນບໍ່ ພາກລັດຂັ້ນເທິງນີ້ ແລ້ວກໍແມ່ເຈຍວອນ ແມ່ຈັນດາລີນີ້ ຫຼາຍໆຢ່າງນ້ອງເອີຍ. ສູ້ໆເດີ ໃຫ້ນ້ອງເຮົາຫັນ ໃຫ້ມັນສົມກັບທີ່ວ່າເພິ່ນຊ່ວຍເຫຼືອ ພີ່ນ້ອງ. ຈັ່ງຊັ້ນເດ້ພີ່ນ້ອງເນາະ ມື້ຄືນນີ້ກໍບໍ່ໄດ້ຖ່າຍທຳໃຫ້ທຸກຄົນໄດ້ເບິ່ງ ເພາະມັນເຈົ້າຂອງເພິ່ນບໍ່ໃຫ້ຖ່າຍເນາະ. ເອົ້າ ອັນນັ້ນແມ່ນຫຍັງພີ່ນ້ອງ? ດຽວໆ ບຸນມີລຸກຢືນໜ້ອຍໜຶ່ງເດີ ອີ່ພໍ່ຊິເບິ່ງອັນນັ້ນກ່ອນ. ດຽວອີ່ພໍ່ຊິເບິ່ງນີ້ກ່ອນ. ເບິ່ງຕາເປົ່າບໍ່ເຫັນພີ່ນ້ອງເອີຍ. ບໍ່ແມ່ນອັນນີ້ ຕົວນີ້. ໂດຍລູກ ເປັນຕູດໄມ້. ໂອ້ ຕູດໄມ້ ດຽວລະວັງຫັກເດ້ພີ່ນ້ອງເອີຍເນາະ. ນີ້ລູກ ໃສ່ ໃສ່ ປາກເກັ່ງຂະໜາດພີ່ນ້ອງ. ເອົາ ຢ່າຢຽບຈັ່ງຊີ້ ຢ່າຢຽບ ຢ່າຢຽບ. ເອົາ ນັ້ນ ໂອ້ ໃສ່ ໃສ່ ພີ່ນ້ອງເອີຍ ຖ່າຍຫຼາຍກໍບໍ່ໄດ້ເດ້ພີ່ນ້ອງ ກົດຢູທູບເຄັ່ງຄັດພຸ້ນ ໄປຕູ້ແພດເນາະ. ເອົາ ຈັ່ງຊັ້ນລະພີ່ນ້ອງເອີຍ ພົບກັນຕອນຕໍ່ໄປເນາະ. ສ່ວນທີມງານເຮົາກໍໄປພຸ້ນລະ. ພີ່ລູກ ອີ່ພໍ່ເຈ້ຍມາ ພຸ້ນ ບ່າວຄຳນ້ອຍເພິ່ນກໍລ້າງຖ້ວຍພຸ້ນລະເນາະ. ນີ້ ລ້າງຖ້ວຍລະ. ໂອ້ ມື້ນີ້ປັກຫຼາຍຂະໜາດມື້ນີ້. ມາ ອີ່ພໍ່ເຈ້ຍມາ. ໄປພໍ່ເຈ້ຍ. ເອີຍ ເອົາ ຍ່າງ ຍ່າງຫຼິ້ນນີ້ ຍ່າງຫຼິ້ນນີ້. ໄປ ຍ່າງໄປເລີຍ. ເຮີ້ຍ ເຮີ້ຍ ວ້າວ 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 ແຈ້ວເນີ ໄກ່ ອັນນັ້ນນະ ໄກ່. ນັ້ນໆ ພີ່ນ້ອງເອີຍເນາະ. ບໍ່ມີຜ້າພ້ອມ. ບໍ່ມີ. ແລ້ວເຮັດຈັ່ງໃດ? ເອົາ ຍົກກໍໄດ້. ລຸກກໍໄດ້. ໂອເຄ ໄປ ໄປເອີ້ນມາກິນເຂົ້າເດີ. ໂອ້ ນີ້ ບ່າວຄຳນ້ອຍເພິ່ນລ້າງຖ້ວຍແລ້ວ ເພິ່ນກໍຊິໄປຫຼົກຫຍ້າຊ່ວຍ ທັງທີ່ວຽກເພິ່ນກໍມີເດ້ພີ່ນ້ອງເນາະ. ເພິ່ນຢູ່ເວລາລໍກິນເຂົ້າເນາະ. ກິນເຂົ້າ ກິນເຂົ້າແລ້ວ ແລ້ວຈຶ່ງຄ່ອຍຂຶ້ນໄປເຮັດວຽກເຮົາເນາະ. ນີ້ພີ່ນ້ອງເອີຍ ບ່າວບຸນນຳກໍມາເກືອກົບພີ່ນ້ອງເນາະ. ເກືອກົບ ແລ້ວກໍພໍດີເພິ່ນລ້າງຖ້ວຍແລ້ວ ເພິ່ນວ່າ ອັນ ໄປຄົວຫຍ້າກ່ອນເດີ ເພິ່ນວ່າເນາະ. ນີ້ພີ່ນ້ອງເອີຍເນາະ ອັນນີ້ກໍກົບເຮົາກໍໃຫຍ່ພໍສົມຄວນແລ້ວເດ້ພີ່ນ້ອງເອີຍ. ບໍ່ເກີນ 2 ເດືອນກໍໂອເຄແລ້ວເນາະ. ນີ້ ນ້ຳກໍປ່ຽນເຊົ້າແລງ ເຊົ້າແລງຕອນນີ້ເນາະ. ໂອເຄເດ້. ໂອ້ ພີ່ນ້ອງ ໃຫຍ່ແລ້ວເດ້ນີ້. ຕັ້ງແຕ່ເອົານີ້ມາປົກກໍຖືວ່າບໍ່ຕາຍເນາະ. ຄັນເຄີຍໄລ່ຟັງຄວາມບ່າວບຸນນຳມື້ນັ້ນກໍຊິບໍ່ຕາຍດອກກົບນະ. ໄປເອົາອັນຜ້າບັດປົກເນາະ ມັນກໍຕາຍ ມັນເອົາ ເວົ້າແລ້ວບໍ່ຟັງບາງຢ່າງພີ່ນ້ອງເອີຍ. ໂອ້ ຕ້ອງໄດ້ ອັນນີ້ແຫຼະ ອາໄສຄວາມເປັນຈິງເປັນການພິສູດ ເຂົາຈຶ່ງຈະຟັງພີ່ນ້ອງເອີຍ. ຈັ່ງຊັ້ນລະພີ່ນ້ອງເນາະ ພົບກັນຕອນຕໍ່ໄປ. ເອົ້າ ບຸນຫຼອດຢູ່ໃສເນາະ? ບຸນຫຼອດຍັງຫຼັບ ນ້ອງຊິໄປເຮັດວຽກ. ບໍ່ເຫັນ ເຊົ້າ ຫຼັບ. ຈັກບໍ່ແມ່ນອ້າຍເຟືອງເອົາໄປແລ້ວຕິ? ໄດ້ຍິນອ້າຍເຟືອງວ່າເອົາໄປແລ້ວຊິ. ລອງໄປເບິ່ງດູ. ລາວເອົາໄປແລ້ວ. ຢ່າ ແມ່ເຖົ້າແມ່ ແມ່ເຖົ້າມີ ໄປເຝົ້າຫຼານນີ້ເດີ. ຢ່າບອກ ບອກ ໄປເຝົ້າຫຼານ. ໂອ້ ສຸດຍອດ ເກັ່ງ. ໂອ້ ຄັກໆໆໆເນາະ. ຜ້ານີ້ເຂົາເອົາໄປແລ້ວ ເບິ່ງ ເອົາໄປ ໄປຖາມອ້າຍນົກດູ ຍັງມີບໍ່? ໄປເພື່ອ ເບິ່ງ ອ້າຍຄືວ່າເຫັນດວງໜຶ່ງບໍ່? ແຕ່ວ່າອ້າຍເຟືອງເອົາໄປແລ້ວ. ອ້າຍເຟືອງວ່າລາວເອົາໄປແລ້ວ. ເຂົາເອົາໄປໝົດແລ້ວ. ເບິ່ງເນາະ ມີບໍ່ເນາະ ຜ້າ? ບໍ່ເຫັນເນາະ. ໜ້າຈະເຂົາເອົາໄປໝົດແລ້ວເນາະ. ມື້ວານນີ້ນ້ອງເຫັນຢູ່ເຮືອນຫັ້ນເນາະ. ຢ່າ ຢູ່ແຈ້ງຫັ້ນເດ້ ອ້າຍເຫັນຜ້າຢູ່ແຈ້ງຫັ້ນນະ. ບໍ່ມີ. ສະແດງອ້າຍເຟືອງເອົາໄປລະ. ໄປຫາອ້າຍເຟືອງໄວ້ ອ້າຍເຟືອງເຫັນລະ. ນີ້ ພີ່ນ້ອງເອີຍ ສາຕິກາສູ້ຈົນສຳເລັດເນາະ ລາວກໍໄດ້ ມື້ນີ້ເປັນມື້ທີ່ສຳເລັດເດ້ພີ່ນ້ອງ ມື້ນີ້ເປັນມື້ທີ່ສຳເລັດ ເຜື່ອໆເຂົາໃຫ້ມັນແລ້ວແລ້ວ ແລ້ວ ແລ້ວເຂົາຈຶ່ງຈະມາກິນເຂົ້າແລ້ວ ເບິ່ງໄວ້ເດີ. ໂອ້ ອ້າຍຊິເບິ່ງໃຫ້ລູກນະ ບໍ່ເປັນຫຍັງ ອ້າຍເບິ່ງໃຫ້ ໄປໂລດ ອ້າຍເບິ່ງໃຫ້ ນີ້ ເພິ່ນລອດໃຫ້ແລ້ວ. ບ່າວບຸນນຳມີໜ້າທີ່ເບິ່ງບຸນລອດ ພີ່ນ້ອງເອີຍເນາະ. ມາລູກ ເຮຍລູກ ມາ ມາໃຫ້ປ້າໄປ ອີ່ແມ່ໄປເຮັດວຽກ. ອີ່ພໍ່ຊິເບິ່ງລູກເດີ. ເບິ່ງເພິ່ນ ເພິ່ນເຕັມແລ້ວບໍ່? ໄດ້ເບິ່ງລ້າງຂີ້ລ້າງຍ່ຽວ ໃສ່ຜ້າ ນີ້ ແມ່ຕູ້ກໍຢູ່ນີ້. ເບິ່ງໃສ່ເດີ ເພິ່ນເຕັມແລ້ວບໍ່? ບໍ່ ອີ່ພໍ່ໄປລ້າງກົ້ນໃຫ້ເດີ. ຈັ່ງຊີ້ແຫຼະພີ່ນ້ອງເອີຍ ເບິ່ງຫຼານເດີ ຂ້ອຍໄປເຮັດວຽກເດີ. ພີ່ນ້ອງເອີຍເນາະ ພີ່ນ້ອງເອີຍເນາະ ແລ້ວບ່າວບຸນນຳກໍຈະໄດ້ໄປເອີ້ນທາງຈຸທີມງານເຮົາເນາະ ແລ້ວກໍຈະເອົາມັນນີ້ໄປປູກ ພີ່ນ້ອງເອີຍ ເອົາໄວ້ເປັນເຊື້ອ ເປັນແນວໄວ້ກິນປີໜ້ານີ້. ອັນນີ້ເປັນມັນເຜົາເດ້ພີ່ນ້ອງເອີຍເນາະ ຢູ່ກາງໄຮ່ເຮົາກໍຊິປູກ ແລ້ວກໍມີອີ່ຫຍັງຕື່ມ? ອັນນີ້ມັນຕົ້ນແຕນເບາະ ແລ້ວອັນນີ້ກໍ ນ້ອງ ອັນນັ້ນຍອດສີຂາວນີ້ເປັນມັນຫຍັງເກາະ? ນີ້ນະ ໂຕນີ້ນີ້ນະ. ອັນນີ້ໄປປູກໃສ່ຄຸ້ມເນາະ ພໍໄດ້ກິນ. ອັນນີ້ມັນມັນຫຍັງອັນນີ້? ຈັກແມ່ນອັນ ຄືວ່າແມ່ນມັນອັນ ເຂົ້າກ່ຳບໍ? ແມ່ນແທ້ລະ ເອົາໂຕນີ້ກ່ອນ ໂຕທີ່ແນ່ນອນທີ່ສຸດ. ນີ້ອັນເບິ່ງ ໂຕນີ້ນີ້ນະ ຈະປູກເຮັດຄືເປັນໜານໄປກໍໄດ້. ອ້າວ ມັນກໍເລີຍ ມັນຕົ້ນແຕນມັນກໍເລີຍຂຶ້ນໄປເທິງພຸ້ນ. ບໍ່. ອ້າວ ໂຕນີ້ມັນຈະເປັນຫົວຢູ່ລຸ່ມ. ຫວາ ມັນອີໝູ ອັນເປັນໝາກຂຶ້ນເທິງ. ໂຕນີ້ຈະປູກເຮັດເປັນໜານໄປກໍໄດ້. ໂອເຄ ຫ່າງກັນກໍຈັກຊອກໜຶ່ງ ຈັກອັນນັ້ນກໍໄດ້ ຫຼືວ່າ ກໍໄດ້. ມັນອັນນີ້ກໍ ໂອເຄ ໂຕນີ້ນີ້ອັນ ເປັນຢູ່ເທິງນະ ໄປປູກອັນນັ້ນເບິ່ງ ເປັນຢູ່ເທິງນະ. ຂ້ອຍກໍບໍ່ແນ່ໃຈ ຄືຊິແມ່ນແຫຼະ ແມ່ນແຫຼະ ມັນເປັນຢູ່ເທິງບໍ່ນີ້ນະ ເບິ່ງນີ້. ໂອເຄ ໂຕນີ້ນີ້ຄືກັນນີ້ ລອງເບິ່ງ ຖືກບໍ່ເສຍຫາຍເນາະ. ມາ ເຄີຍກໍຖືວ່າ ແກ່ນໝາກອຶບໍ່ໄປປຸງ ກໍວ່າເບິ່ງ ເອົາມາເລີຍກໍໄດ້. ເອົາໄປເບິດນີ້ ໄດ້ບໍ່ນີ້? ມາແຕ່ງປຸກໃສ່ປາເຂົ້າກໍໄດ້ ຫຼືວ່າປຸກອັນປົ່ນປາເຂົ້າໂຫດນີ້ກໍໄດ້ນະ. ເຄີຍກຳລັງງົມຂົ້ວກິນເດີເຄີຍ. ອ້າຍໄປເບິ່ງເຂົາເຈົ້າພຸ້ນ ແລ້ວກະອັນນັ້ນກະຊິວຽກຊິມອບໃຫ້ນ້ອງເດີ ມອບໃຫ້ນ້ອງເຮັດວຽກຄົວຢູ່ຄົວກິນຖ້າເດີ. ອ້າຍໄປຕື່ມປະມານຊົ່ວໂມງໜຶ່ງກໍໄດ້ເອີ້ນກັນມາແລ້ວເດ້. ໂອ້ຍ ບາງເທື່ອນີ້ເຂົາຕ້ອງແລ້ວວຽກພຸ້ນແຫຼະ ແຕ່ໃຫ້ມັນສຳເລັດໜ້າທີ່ເດີພີ່ເດີ. ໃຫ້ໜຶ້ງເຂົ້າຄົວກິນເນາະ ແຕ່ໜຶ້ງເຂົ້າຫັ້ນກະອ້າຍເຟືອງເພິ່ນລຸກມາໜຶ້ງແລ້ວແຕ່ເຊົ້າເນາະ ມີແຕ່ເບິ່ງຊື່ໆແຫຼະ. ຄົວກິນແລ້ວກະລ້າງຖ້ວຍກະຄຳນ້ອຍກະລ້າງໃຫ້ແລ້ວ. ຈັ່ງຊັ້ນພີ່ນ້ອງເອີຍ ພົບກັນຢູ່ກາງໄຮ່ເນາະ. ພີ່ນ້ອງເນາະ ແລ້ວເຮົາກໍໄດ້ເດີນທາງມາຮອດສວນເຮົາແລ້ວ. ນີ້ພີ່ນ້ອງເຫັນການ ໂອ້ໂທ້ ຟັນອອກໝົດລະ ປາກ້ວຍ ນີ້ຟັນມື້ເຊົ້ານີ້ເດ້ນີ້. ເຊື່ອແນ່ວ່າແມ່ນອ້າຍເຟືອງພາເຮັດເນາະ ເພາະເຜົາຕອງເຫຼືອງເຮົາບໍ່ຄິດອອກດອກພີ່ນ້ອງເອີຍ. ນຳພາແນວໃດກໍເຮັດແນວນັ້ນພີ່ນ້ອງ. ດີໃຈເດ້ທີ່ວ່າໄດ້ອ້າຍເຟືອງມາຊີ້ນຳນຳພາເນາະ. ທາງນີ້ກໍຖືວ່າສຳເລັດກັນແລ້ວພີ່ນ້ອງເອີຍ. ໂອ້ ພີ່ນ້ອງເອີຍ ບອກນຳພູມໃຈ ຖ້າບໍ່ມີອ້າຍເຟືອງມານີ້ ບໍ່ຄິດດອກວ່າຊິ ເທື່ອກໍຊິໄດ້ຖິ້ມຊື່ໆແຫຼະພີ່ນ້ອງ ປ່າເຂົ້າໂພດນີ້ເນາະ. ຢ່າງທີ່ໄດ້ກໍຊິແມ່ນຊິສູ້ເຂົາໄດ້ອັນຮັກສານີ້ແຫຼະ ຍອດຫວາຍນີ້ແຫຼະພີ່ນ້ອງເອີຍເນາະ. ແຕ່ຕອນນີ້ທຸກຢ່າງໄດ້ກັບຄືນໄດ້ໝົດເລີຍພີ່ນ້ອງເອີຍ ບໍ່ມີອັນໃດທີ່ຈະບໍ່ໄດ້ພີ່ນ້ອງເອີຍເນາະ. ບ່າວບຸນນຳກໍຈະເລາະປູກອັນໝາກອຶຂຶ້ນຕາມຄຸ້ມຕາມເຄືອນີ້ແຫຼະ. ແຄມໜອງປາກໍຊິໄດ້ປູກໃສ່ໝົດແຫຼະພີ່ນ້ອງເນາະ. ປູກໝາກອຶໝາກເຂືອ ປູກອີຫຍັງຕ່າງໆໃສ່ເນາະ. ໂອ້ ພຸ້ນນະ ບຸກພຸ້ນລະ. ອ້າຍນຸ່ນກໍຂັດແອວ MP3 ຟັງເພງໄປໄດ໋ພີ່ນ້ອງເອີຍ. ນີ້ແບບນີ້ກໍຊິໄດ້ປູກໝາກອຶມາຫຍັງຂຶ້ນໝົດແລ້ວແບບນີ້ເນາະ. ເອົາແກັສເອົາມາແລ້ວພີ່ນ້ອງເອີຍ. ຊິໄດ້ບອກເຄີຍໄລ່ຕື່ມກ່ອນ ເຮັດວຽກໜ້າດຽວພີ່ນ້ອງເອີຍ. ຄືແບບມື້ເຊົ້ານີ້ ບ່າວນ້ອຍກໍຈະໃຫ້ເນາະ ໃຫ້ບ່າວຄຳນ້ອຍລ້າງຖ້ວຍຊ່ວຍ. ບ່າວຄຳນ້ອຍວ່າ ຢືນຢູ່ຕີນຂັ້ນໄດ ແລ້ວບອກວ່າ ຍື່ນຖ້ວຍຍື່ນບ່ວງໃຫ້ແດ່ ຊິລ້າງ. ເຈົ້າບໍ່ຕ້ອງມາໃສ່ຂ້ອຍ ຂ້ອຍຈະຕ້ອງຂຶ້ນມາເອົາ ວ່ານະ. ປາດ ພີ່ນ້ອງ ຂະໜາດໝູ່ມາຊ່ວຍແທ້ໆນະ ກໍຍັງແນວນັ້ນ. ບ່າວນ້ອຍກໍງຶດ ຄົນເຮົາກໍໄດ້ພີ່ນ້ອງ ບໍ່ເຂົ້າໃຈເລີຍ. ໂອ້ ຕາຍ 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 ຕາຍ. ນີ້ພີ່ນ້ອງເອີຍເນາະ ອັນນີ້ນ້ອງປາເຮົາ. ຝົນກໍບໍ່ມີແທ້ພີ່ນ້ອງ ປີນີ້ເນາະ ເຂດນີ້ບໍ່ມີນ້ຳຈັກບ່ອນເທື່ອ. ອັນດຽວເບິ່ງລະດູຝົນເຂົ້າມາເນາະ ວ່າເລື່ອງປ່ອຍປາເດ້ບາດນີ້ ໃຫ້ມັນມີປາກິນກັນບາດນີ້. ຈະໄດ້ສອນກັນກ່ອນ. ຄັນເຂົາບໍ່ຊ່ວຍກໍວ່າບໍ່ຊ່ວຍ ຄັນເຂົາຊ່ວຍກໍຢາກໃຫ້ເຂົາຊ່ວຍແບບອັນນັ້ນນະ. ເຮັດວຽກບໍ່ຮ້ອນກໍບໍ່ຊ່າງຊິວ່າແລ້ວພີ່ນ້ອງເອີຍ. ຄົວກິນຊື່ໆ ໜຶ້ງເຂົ້າກໍແມ່ນອ້າຍເຟືອງເປັນຄົນໜຶ້ງໃຫ້ ລຸກຕອນເຊົ້າຫັ້ນນະ. ຄົວກິນຫັ້ນ ຄັນວ່າບໍ່ຮ້ອນກໍເຮັດເອົາເດ້ ເຮັດເພື່ອປາກເພື່ອທ້ອງຕົວເອງ. ປາກໍຊື້ມາໄວ້ໃຫ້ແລ້ວ ເຂົ້າກໍມີອັນໜຶ່ງໃຫ້ແລ້ວ. ຄັນວ່າເຮັດບ່ອນນີ້ບໍ່ໄດ້ ກໍມີແຕ່ໄປບວດເທົ່ານັ້ນແຫຼະພີ່ນ້ອງເອີຍເນາະ. ນີ້ ປາດໂທ້ ເກືອບແລ້ວ. ໂອ້ຍ ຕ້ອງແມ່ນແລ້ວແລ້ວ ຈຶ່ງໄປກິນເຂົ້ານີ້. ເບິ່ງນີ້ ນີ້ໂຕມື້ວານນີ້ ນີ້. ປາດໂທ້ ພີ່ນ້ອງ ນີ້ ນີ້ບ່າວບຸນນຳຈະມາປູກອັນປະເພດມັນຢູ່ນີ້ເນາະ. ຄັນບໍ່ມີສາລີລະ ເອົາເຂົ້າກຳໃສ່. ເຮັດສວນອັນນັ້ນເດ້ ອ້າຍ ເຮົາເຮັດເປັນສວນໝາກເຜັດເຮົາເດ້ ສວນໝາກເຜັດໝາກເຂືອເຮົາເດ້ ທາງ ແມ່ນໆໆ ພີ່ນ້ອງ ຈະໄດ້ກາໝາກເຜັດໝາກເຂືອຕື່ມມາໃສ່. ແມ່ນໆ ເພິ່ນວ່າເຮົາກອງໄວ້ ຄັນວ່າບໍ່ເນົ່າ ຄັນມັນບໍ່ຕາຍແລ້ວກໍຊິໄດ້ຍົກຖິ້ມ. ພີ່ນ້ອງ ນັ້ນລະເນາະ ເພາະວ່າບ່າວນູນເພິ່ນກໍເປີດເພງໄດ້ພີ່ນ້ອງເອີຍ. ຈັ່ງຊັ້ນລະພີ່ນ້ອງ ບ່າວບຸນນຳຈະຂໍອະນຸຍາດປູກນີ້ກ່ອນເນາະ. ນີ້ ປູກໃສ່ຂຸມນີ້ແຫຼະ ເພາະດິນກະຕໍໄຟໄໝ້ພີ່ນ້ອງ ມັນຈະເຮັດໃຫ້ມັນເຮົາງາມເນາະ. ພີ່ນ້ອງ ແລ້ວກໍມາຮອດຢູ່ທາງລຸ່ມພີ້ພີ່ນ້ອງເອີຍ ເພາະວ່າບ່າວບຸນນຳມາສັງເກດແລ້ວ ໂອ້ ຈະເຮັດເປັນສວນໝາກເຜັດໝາກເຂືອພີ່ນ້ອງເນາະ ໃຫ້ເຂົາເຈົ້ານີ້ກວດມາໃນນີ້ເລີຍພີ່ນ້ອງເອີຍ. ໂດຍ ແມ່ນຫຍັງອ້າຍ? ໂອ້ ເຮັດດາມຈົກໃຫ້ສາວຕິກ. ທຳອິດມັນຍາວ ສາວລີຫັ້ນຕັດອອກ. ໂອ້ ຍາວ ສາວລີຕັດອອກ. ສາວລີເອີຍ ໄດ້ກະແທກເສື້ອບໍ່ແທກເນາະ. ນີ້ ເຮັດສວນໝາກເຜັດໝາກເຂືອ ປູກອັນຜັກອີ່ຕູ່ ປູກ ໂອ້ຍ ເປັນສວນ. ໂອ້ ພີ່ນ້ອງເອີຍ ຂຶ້ນມາແລ້ວມີຄວາມສຸກເນາະ. ຈະໃຫ້ມັນເກີດກວ້າງໆກ່ອນ ປູກເປັນແຖວໄປ ໝາກເຜັດໝາກເຂືອ ແລ້ວກະເປັນສວນຄົວເຮົາພີ່ນ້ອງເອີຍ. ສາວຕິກວ່ານະ ມັນສັ້ນແມ່ນບໍ່? ທຳອິດກໍເຮັດຍາວເດ້ ສາວລີຕັດອອກນະ ເພິ່ນເສຍມັນເນາະ. ລຳບາກເພິ່ນ. ສັ້ນຄືຄຸຍເຂົ້າ. ຄວາມຢອກຂອງເຂົາພີ່ນ້ອງເອີຍເນາະ ເຂົາເຈົ້າກໍບໍ່ຮູ້ຫາຊິຖືສາພີ່ນ້ອງເອີຍ. ທາງເທິງຫັ້ນຊອດແລ້ວພີ່ນ້ອງເອີຍເນາະ ມາເອົາທາງລຸ່ມ. ຄິດຮອດໜ້າພໍ່ໜ້າແມ່ ແລ້ວນັ່ງໄຫ້ ເພງອັນບ່າວນູນຟັງເມື່ອກີ້. ຄັນບໍ່ສູ້ກະຢູ່ບໍ່ໄດ້ ຢ້ານຄົນເວົ້າໃສ່ ແມ່ນຫຍັງເກາະຕໍ່ໄປນະ? ຟັງລະລາບໍ່ຈື່. ໂອ້ ອ້າຍຊົງເຮົາ ນັ້ນລະອຽດ ລະອຽດນີ້ ບໍ່ຢ້ານຕາຍແລ້ວພີ່ນ້ອງເອີຍ ມີຄົນມາຊ່ວຍກັນຈັ່ງຊີ້. ໂອ້ ອ້າຍຄູນ ມີເຫື່ອມີແຮງແລ້ວ ຫຼາຍຄົນເຮັດຊ່ວຍກັນເນາະ ອ້າຍຄູນເນາະ. ໂອ້ ອ້າຍຄຳນ້ອຍເຮົາກະ ປາດໂທ້ ພີ່ນ້ອງເອີຍ ມາຕ້ອມແຮງ. ໂອ້ ເນາະ ມື້ນັ້ນເຂົາໄປທາງຊ່ວຍເນາະ ຄຳນ້ອຍເນາະ. ຄຳນ້ອຍມາຕ້ອມແຮງແລ້ວເດີ. ຊ່າງມາຕອບເນາະ. ໄດ້ເລື່ອງເນີ ຈ້າງກິນເບຍ. ໂອ້ຍ ເມົາແລ້ວຢ່າໂຊນັ້ນເດີ. ປ້າຢາ ອັນນີ້ນີ້ຟັນອອກແລ້ວກະແລ້ວເນາະ ມັນສຸມຍັງຊັ້ນແຫຼະເນາະ ເພາະວ່າເຮົາຈົ່ງພີ້ເດນະເນາະ ເຫັນບໍ່ ພີ້ເນາະ ຫຼືວ່າຊິຈົ່ງໄວ້? ຟັນເລີຍເນາະ ຟັນເລີຍ ຟັນເລີຍເນາະ ຟັນເລີຍ ເພາະອັນນີ້ມັນ ຕົວມັນລົມຊັ້ນແຫຼະພີ່ນ້ອງເອີຍ. ຟັນເລີຍເນາະ ມັນຫົກ ຫົກຊື່ໆ ນີ້ ໂອ້ ແປງໃຫ້ຮຽບຮ້ອຍແລ້ວ ຄັກເນາະບັດນີ້ເນາະ ພໍດີແລ້ວ. ສາລີຢ່າຕັດຕື່ມເດີບັດນີ້ເດີ. ນີ້ ຄືວ່າແລ້ວມັນ ມື້ວານນີ້ມັນຫຍ້າສັ້ນເດ້ເນາະ ນ້ອງລີເນາະ ແມ່ນບໍ່ລີ? ມື້ວານນີ້ຫຍ້າສັ້ນເນາະ. ເອົາອອກເລີຍເນາະ ມັນຕົ້ນ ເອົາອອກເລີຍ ອອກເລີຍ ເພາະເຮົາຊິປູກອັນນັ້ນ ຫຼືວ່າເຮັດຈັ່ງໃດລີ ເອົາອອກບໍ່? ຜູ້ໃດປູກ ອ້າຍຄູນ? ໂອ້ ບໍ່ຖ້າອອກໄດ້ຊັ້ນນະ ເອົາໄວ້ນີ້ເລີຍ ໄວ້ນີ້ເລີຍ ເອົາໄວ້ງັດມັນໃຫ້ອັນອ້າຍຄູນ. ໂອ້ ແນວໝາກກ້ວຍນັ້ນກະເປັນຕາເອົາແລ້ວຕິ ແນວເຫັນບໍ່ນະ ແກ່ແລ້ວເດ້ໝາກກ້ວຍນະ. ໂອ້ ແກ່ແລ້ວເນາະ ແກ່ແລ້ວ ຕັດເອົາໄປໄວ້ເຂົາເຈົ້າ ໄປຫ້ອຍໄວ້ສຸກແລ້ວເອົາໄວ້ເຂົາເຈົ້າກິນເນາະ. ຈັ່ງຊັ້ນແລ້ວພີ່ນ້ອງເອີຍເນາະ. ຄັນມີເວລາວ່າງເຮົາຊິໄປເອົາລູກມັນ ປູກແຄມທາງລົດໄຟ. ເອົາລູກມັນນະ ໝາກກ້ວຍນະ. ອັນນາບ່ອນນະ ມາທາງລົດ. ບໍ່ ອ້າຍ ພຸ້ນນະ ຢູ່ຊຸມນັ້ນ ເຮົາໄປຄົ້ນເອົາຊຸມນັ້ນພຸ້ນນະ ບັກຫຼາຍ ໜໍ່ນ້ອຍນະ ແລ້ວເຮົາໄປປູກອັນຢູ່ນະ ບ່ອນອັນເຮົາ ຢູ່ໝູ່ພຸ້ນ ເອົາພໍເອົາໄວ້ກິນ ອັນເຮົາຜູ້ເຖົ້າຜູ້ແກ່ກິນ ແມ່ນແຫຼະເນາະ. ເອົາ ຕໍ່ໄປເຮົາປູກເນາະ ເຮົາມາເຊົ່າລົດເຮົາ ແລ້ວກະເຮົາໄປເຊົ່າລົດ ແລ້ວກະໄປເລີຍ. ລົດສອງລົດກໍມີຕົວອັນນັ້ນ ເຂົ້າໄດ້ 10 ປາຍກົກ. ກົກອັນຕົວລົດເຂັນຫັ້ນນະ. ເພິ່ນໂອ້ລົມພີ່ນ້ອງເອີຍ ວ່າຈະເອົາ ວ່າຈະເອົາໜໍ່ນີ້ໄປປູກເນາະ ປູກຢູ່ແຄມແດ່ ແລ້ວກໍໄປປູກຢູ່ພຸ້ນແດ່. ປູກບ່ອນແຄມເຮືອນ ແຄມເຮືອນ ແຕ່ວ່າອັນນັ້ນ ປູກໝໍ້ມັນມີຍຸງນະ. ມີຍຸງຫວາ? ມັນອວຍ ແບບວ່າມັນມີເປືອກຂຶ້ນແນວນີ້ ຢາກຮູ້ນະ ແບບນີ້ນະ. ບໍ່ຢາກເອົາໄປປູກໝໍ້ເຮືອນນະ. ແບບປູກເຂດນີ້ ລອງເອົາ ມີເວລາພາເຂົາເຮັດ ພາເຂົາເຮັດເອົາເນາະ. ເຮົາປູກມັນກໍໄດ້ກິນເດ້. ປີໜຶ່ງສອງປີກໍໄດ້ກິນແລ້ວ ປີໜ້າໄດ້ກິນແລ້ວ. ຂອບໃຈ. ຈັ່ງຊັ້ນແຫຼະພີ່ນ້ອງ. ແມ່ນຫຍັງ? ຫົກ ຄ່ອຍເກາະເອົາເນາະ. ຄ່ອຍເກາະມັນກໍນັ້ນແຫຼະ. ເອົ້າ ວ່ານະ ອ້າຍຄຳນ້ອຍມັນຫົກ ໂອ້ ເອົ້າ ແນ່ ເປັນແຕ່ບຸນເດ້ ຟ້າກໍບໍ່ແດດ. ພີ່ນ້ອງເນາະ ພີ່ນ້ອງ ແລ້ວກໍມາຮອດຈຸດນີ້ ຈຸດທີ່ໃກ້ຈະສຳເລັດແລ້ວ. ອັນນີ້ເປັນສວນໝາກເຜັດໝາກເຂືອເຮົາ ພີ່ນ້ອງເອີຍ ໃນຕໍ່ໜ້ານີ້ ປູດ ດິນພີ່ນ້ອງ ຄວາມງາມເນາະ ເນາະ. ບ່າວບຸນນຳກໍເລາະປູກມັນເດ້ເນາະ ອັນນີ້ປູກມັນຂຶ້ນຕາມຕົ້ນໄມ້ພຸ້ນ ອັນນັ້ນກໍປູກມາໝົດແລ້ວ ເຂດນັ້ນນະເນາະ ແຕ່ກໍຍັງເຫຼືອໜ້ອຍໜຶ່ງພີ່ນ້ອງເອີຍເນາະ. ນີ້ຍັງເຫຼືອໜ້ອຍໜຶ່ງ ອັນໄປເລາະປູກກັບເນາະ. ພຸ້ນນະ ປາດໂທ້ ເກັ່ງຂະໜາດ ປໍ ເກັ່ງຂະໜາດ ເກັ່ງຂະໜາດ ຄຳນ້ອຍ. ໂອ້ ອ້າຍຄູນກໍເຮັດມາຮອດພີ້ແລ້ວນີ້ ປໍ ງຶດເລີຍແມ່ນບໍ່? ເຮັດເກັ່ງຂະໜາດເລີຍ ນີ້. ນີ້ພີ່ນ້ອງເອີຍ ຄວາມສຸດສົນ ຄວາມພະຍາ ຈັບໜ້ອຍໜຶ່ງ ຜູ້ນັ້ນຈັບໜ້ອຍໜຶ່ງ ສ່ວນຫຼາຍມາຈົກ ເນາະ ຊ່ວຍກັນເລັກຄົນລະນ້ອຍ ຖືວ່າສຳເລັດແລ້ວ. ເມື່ອກີ້ບ່າວໄລກໍໂທມາແລ້ວວ່າຂອງກິນສຸກແລ້ວ. ຄືວ່າບໍ່ສຸກກໍສົມຄວນໄດ໋ເນາະ ເພາະວ່າມັນກໍ 9 ໂມງຫຍັງແລ້ວ. ບໍ່ເນາະ ໃຫ້ມັນໝົດຕົວນີ້ກ່ອນເນາະ ໝົດຕົວນີ້ແລ້ວກໍພັກຜ່ອນເລີຍ. ຖືວ່າແລ້ວລະເດ້. ໂອ້ ວ່າ ເອົາໄປນີ້ໄປເຮັດອັນນັ້ນມັນແລ້ວ. ໂອ້ ບັດມາອີໄລມາເອົາຜ້າເຮີ ເອົາຈົກເຮີ ວ່າເຮັດບໍ່ໄດ້ ຢາກໄດ້ຜ້າ ເອົາຜ້າເຮີ ກໍເຮັດບໍ່ໄດ້ ເຮີມາ ມັນໂຍບຂຶ້ນມາ. ສະແດງເປັນໜ້າໄອ້ໄລຫັ້ນວານີ້ນະ. ນັ້ນໜ້າລາວແຫຼະ. ໂອ້ ເອົາຜູ້ດຽວ ເຂົາເອົາເມົາໝົດອັນນີ້. ໂອ້ ພີ່ນ້ອງເອີຍ ນັ້ນແຫຼະ. ເພາະວ່າໂຍນຜ້າໃຫ້ກໍວ່າເອົາສຽມ ເອົາສຽມໃຫ້ກໍຍັງຈົກ ເອົາຈົກໃຫ້ກໍຍັງບໍ່ໄດ້. ຖືວ່າບໍ່ແລ້ວ ຍັງແຕ່ບ່ອນໄອ້ໄລມື້ວານນີ້ຊື່ໆເນາະ. ໂອ້ ຖືວ່ານີ້ສຳເລັດແລ້ວພີ່ນ້ອງເອີຍ. ເກັ່ງ ມາກິນນ້ຳ ກິນນ້ຳແລ້ວກໍໄປເຮັດບ່ອນອັນອີໄລມື້ວານນີ້ບໍ່ແລ້ວ ແລ້ວກໍອັນນີ້ຍັງບ່ອນດຽວນີ້ ຜູ້ອື່ນນີ້ແລ້ວໝົດ ແຕ່ຍັງອີໄລບໍ່ແລ້ວແມ່ນບໍ່? ໂອ້ ເຮັດວຽກບໍ່ໄຫວເນາະ. ບໍ່ໄຫວແມ່ນບໍ່ ໄອ້ນຸ່ນ ໄອ້ຄຸນ? ບໍ່ໄຫວເນາະ. ນີ້ ເຮັດໜ້ອຍໜຶ່ງເບິ່ງໂທລະສັບ. ໂອ້ ນີ້ແຫຼະພີ່ນ້ອງເອີຍ. ແມ່ນແລ້ວພີ່ນ້ອງເອີຍ. ອົດເອົາເນາະ ກໍຖືວ່າຢ່າງໜ້ອຍກໍໄດ້ຄົວກິນເຮົາເນາະ. ເຮົາຮູ້ແລ້ວ ເຮຍອ້າຍ ເຮົາຮູ້ແລ້ວ ບັດນີ້ວຽກໜັກ ວຽກແບບນີ້ບໍ່ໃຫ້ລາວເຮັດ ໃຫ້ລາວໜຶ້ງເຂົ້າແຕ່ງກິນຖ້າດີກວ່າເນາະ. ເຮັດມັນກະຊານອັນນີ້ແຫຼະ. ໃຫ້ລ້າງຖ້ວຍລ້າງບ່ວງເອົາ ເພາະມັນບໍ່ໄດ້ນະພີ່ນ້ອງເອີຍ ມັນແບບບໍ່ທັນການອີ່ຫຍັງຕ່າງໆຫັ້ນນະ. ພຸ້ນ ປະໂທ ສາວຕິກໄປພຸ້ນລະເດ້ນີ້ພີ່ນ້ອງເອີຍເນາະ. ສາວຕິກໄປແລ້ວ. ໂອ້ ຍັງບໍ່ນີ້ ເວົ້ານຳໄດ້ຍິນເວົ້າຢູ່ມື້ວານນີ້. ໂອ້ ບ່ອນຜູ້ອື່ນນີ້ສຳເລັດແລ້ວ ຍັງແຕ່ບ່ອນຂອງບ່າວໄລບໍ່ສຳເລັດ. ສົມພອນສາລີວ່າຍັງໜ້ອຍໜຶ່ງ. ອັນນີ້ບ່າວນຳປູກມາໝົດແລ້ວເນາະ. ປູກມັນປູກອີ່ຫຍັງໝົດແລ້ວ. ບ່ອນຫັ້ນແມ່ນບໍ່ເນາະ ສາວຕິກລາວ. ຍັງຫັ້ນເນີ. ສາວຕິກລາວກະຮູ້ພີ່ນ້ອງເອີຍ ຮູ້ວຽກໃດເນາະ. ສາວຕິກກະໝັ່ນກວ່ານ້ອງເນາະ. ຫານ້ອງອັນນີ້ແຫຼະ ສ່ວນລາວຈັ່ງຊີ້ແຫຼະເນາະ. ລາວໄປກ່ອນໝູ່ເລີຍເດ້ພີ່ນ້ອງເອີຍ ພຸ້ນເນາະ. ປາດໂທ້ ໂອ້ ບ່ອນນີ້ບ່ອນໄອ້ໄລເນາະ. ເບິ່ງ ເຮັດສ່ຳນັ້ນ. ໂອ້ ພີ່ນ້ອງເອີຍ ບ່າວບຸນນຳບອກໃຫ້ພັກ ເຂົາເຈົ້າກໍວ່າ ໄດ້ແຕ່ສ່ຳນີ້ນະ ເຂົາອີໄລນະ. ເອີຍ ພີ່ນ້ອງເອີຍ ເກັ່ງແທ້ເດ້ພວກເຈົ້າເອີຍ ແນ່ເນາະ. ເຂົາເຈົ້າກໍເຮັດເປັນນາ ເປັນນາຂອງໃຜຂອງມັນ. ອັນນີ້ເປັນ ໃຊ່ ໄອ້ໄລເຮັດມື້ວານນີ້ບໍ່ແພ້ ໄດ້ແຕ່ສ່ຳນີ້. ອັນນີ້ແມ່ນຜູ້ໃດເສຍຂຶ້ນມາ? ສາລີຂຶ້ນມານີ້. ແລ້ວເບິ່ງອີໄລໄດ້ສ່ຳໃດ? ໄດ້ແຕ່ເອົາເຍາະສ່ຳນີ້ນີ້ນະ. ແມ່ພີ່ນ້ອງເອີຍ ໄດ້ແຕ່ນີ້ຫາຂຶ້ນມານີ້. ແລ້ວອັນນີ້ມັນຂອງສາລີຂຶ້ນໄປແມ່ນບໍ່? ແມ່ພີ່ນ້ອງເອີຍ ໂອ້ຍ ຊິກຸມບ້ານກຸມເມືອງຫຍັງເດ້ນະ. ກໍດີລະ ເພາະວ່າເຮົາຮູ້ແນວນີ້ກໍມີແຕ່ວ່າເຮົາເຮັດວຽກຄົວຢູ່ຄົວກິນເນາະ. ເພິ່ນວ່າເຂົາເຈົ້າຕັ້ງນາມາແຕ່ພຸ້ນເດ້ເນາະ. ໂທນ ຂຶ້ນໄປຊອດຫົວໄຮ່ພຸ້ນໝົດເດ້ແຕ່ລະຄົນ. ບ່າວໄລຕັ້ງແຕ່ນີ້ມາຮອດນີ້ ວ້າ ບໍ່ຮອດ 2 ແມັດຊ້ຳພີ່ນ້ອງເອີຍ. ເຂດນີ້ກໍບໍ່ໄດ້ເສຍໄດ້ຫຍັງ. ຢ່າ ອ້າຍນ້ອງວ່າ ເອົາຕັດມານີ້ຊະ ອັນນີ້ ເພາະມັນຢາກກິນເຂົ້າແລ້ວ. ເອົາແຕ່ນີ້ ອັນນີ້ແລ້ວ ແລ້ວກໍໄປກິນເຂົ້າ ແລ້ວກໍພັກຜ່ອນກ່ອນ ມື້ອື່ນແລ້ວຄ່ອຍວ່າກັນເນາະ ອ້າຍຄຸນເນາະ. ມັນນັ້ນຫຼາຍແລ້ວ ມາຍ້າຍກັນນະ ມາຍ້າຍກັນພີ້ເອົາ ເພາະວ່າບໍ່ຢາກໃຫ້ເຮັດວຽກອັນແບບຖືວ່າເກີນແຮງແລ້ວນະ. ເພາະດຽວນີ້ເຮົາກໍເຮັດວຽກເກີນໂມງລະ ເພາະຢາກກິນເຂົ້າແລ້ວນີ້. ຢູ່ຕົ້ນພວກນ້ອງ ໂອ້ ມື້ອື່ນກ່ອນ ມື້ອື່ນກ່ອນ. ນີ້ເຮົາປຸກເຂົ້າກຳແບບຕິກໄວ້ ຢາກກິນເນາະ ປຸກເຂົ້າກຳ. ພໍດີຮອດຍາມ ພໍດີລະດູປຸກໄດ້ອ້າຍເນາະ ເຂົ້ານະເນາະ. ແມ່ນແຫຼະ ເຮົາ ແມ່ນແຫຼະ ຄ່ອຍເຮັດຄ່ອຍໄປ ເຮັດໄປລ້ານ. ເຮົາຕ້ອງເອົາໃຈຊ່ວຍກັນຫຼາຍໆຄົນ ເຮັດເອົາຕະຫຼອດຫຼາຍມັນກະບໍ່ໄຫວ ເມື່ອຍເນາະ ໄດ້ພັກຜ່ອນແດ່ເນາະ. ມື້ນີ້ເຮັດອັນນີ້ແລ້ວ ແລ້ວກະພັກຜ່ອນ ນີ້ແຫຼະກະພັກຜ່ອນ. ຈັ່ງຊັ້ນພີ່ນ້ອງເອີຍ ບ່າວບຸນນຳກໍຈະໄດ້ໄປປູກອັນມັນຕໍ່ໃຫ້ມັນໝົດກ່ອນເນາະ ປູກຫັ້ນແດ່ ປູກຄືນຫັ້ນແດ່ເນາະ. ຖືວ່າພີ່ນ້ອງເອີຍ ບ່າວບຸນນຳກໍເລາະປູກເຄື່ອງປູກມາເນາະ ປູກຕົ້ນນີ້ແດ່ ແລ້ວກໍປູກແຕ່ລະຕົ້ນທີ່ວ່າມັນຕາຍນະພີ່ນ້ອງເອີຍເນາະ ກໍຖືວ່າສຳເລັດ ເລື່ອງມັນເລື່ອງຫຍັງຫັ້ນນະພີ່ນ້ອງເອີຍ ສຳເລັດ. ຍັງແຕ່ມື້ອຶຈະໄດ້ປູກລຽບນີ້ເນາະ ກັບ ດີໃຈພີ່ນ້ອງເອີຍ ຊົມເຊີຍກັນທຸກທ່ານເນາະ. ໄປໝໍບໍ່ໄດ້ພີ່ນ້ອງ ເຂົາເຈົ້າເປີດເພງເນາະ. ຖືວ່າເປັນພາບບັນຍາກາດທີ່ອົບອຸ່ນ. ຂອບໃຈເດີອ້າຍນູນ ສຸດຍອດ ເກັ່ງ ເກັ່ງຫຼາຍ. ສາວຕິກເປີດເພງພີ່ນ້ອງເອີຍເນາະ. ສາວຕິກປິດເພງໃຫ້ອ້າຍແດ່ ສາວຕິກປິດເພງໃຫ້ອ້າຍແດ່. ໄດ້ແລ້ວ ບໍ່ເປັນຫຍັງດອກ. ເອົາ ຊັ້ນເພິ່ນຊິປິດແລ້ວຊັ້ນນະ. ໂອເຄ ດີໃຈຊັ້ນ. ກິນເຂົ້າກິນນ້ຳ ມື້ນີ້ພັກຜ່ອນກ່ອນເດີ ມື້ນີ້ເດີ. ຖືວ່າເຮົາເຮັດວຽກມາແຕ່ເຊົ້າແລ້ວເດີ ອ້າຍນູນ ອ້າຍຄູນ ພັກຜ່ອນ ແລ້ວອ້າຍບຸນນຳຊິເອົາເບຍມາລ້າງເດີ. ສະຫຼຸບເນາະ ສະຫຼຸບ ມື້ອື່ນລະຄ່ອຍວ່ານັ້ນຕໍ່ໄປຕື່ມເນາະ. ໂອ້ ພຸ້ນນະ ເຂົາໄປໄຖໝົດແລ້ວເນາະ ອັນນັ້ນເນາະ. ເຂົາໄຖໝົດແລ້ວ. ມື້ອື່ນກ່ອນເນາະ ມື້ນີ້ພັກຜ່ອນກ່ອນ ເພາະຕອນນີ້ກໍເປັນເວລາຢູ່ຈັກໂມງແລ້ວພີ່ນ້ອງເອີຍ ຕອນນີ້ 9 ໂມງຫຍັງ 4 ນາທີ. ແມ່ນຫຍັງເນາະ ອຸຢູ່ຫຍັງ? ອໍ ເຂົາຫົວຊື່ໆ ອຸຢູ່ພຸ້ນນະ. ໄປ ອ້າຍເຟືອງກັບກິນເຂົ້າ ເພາະວ່າເຄີຍໄລ່ກະແຕ່ງກິນກະສຸກແລ້ວພີ່ນ້ອງເອີຍເນາະ. ກັບກັນ ບ່າວບຸນນຳກໍຈະໄດ້ປູກອັນນັ້ນມາກ່ອນເດີອ້າຍ ພາກັນເມືອກ່ອນເດີ. ນ້ອງຊິປູກອັນນີ້ລຽບຕາມອ້ອມໜອງປາ ແລ້ວກໍຊິກັບຫຼັງພາກັນກິນເລີຍເດີ. ໄປ ສາວລີ ເກັ່ງໆ ຊົມເຊີຍຜົນງານເນາະ ພີ່ນ້ອງເນາະ. ດີອົກດີໃຈພີ່ນ້ອງເອີຍ ທີ່ວ່າເຂົາເຈົ້າ ອ້າຍຊິປູກອັນໝາກອຶກ່ອນ ປູກອຶອ້ອມນັ້ນແລ້ວກໍອ້າຍຊິກັບຫຼັງ. ດີໃຈທີ່ອ້າຍເຟືອງພີ່ນ້ອງເອີຍ ແໝ ເປັນຄົນຮູ້ວຽກຮູ້ງານເດ້ພີ່ນ້ອງ ເກັບຜັກຫັກໜໍ່ ອັນໃດເປັນຕາຫຍິບກໍຫຍິບ ອັນໃດເປັນຕາຕັດກໍຕັດເດ້ພີ່ນ້ອງເອີຍ. ຈັ່ງຊັ້ນລະແໝ ພີ່ນ້ອງເອີຍ ໂອ້ຍ ເປັນແຕ່ບຸນແທ້ວ່າ ເທວະດາໂຜດທ່ານຜູ້ທີ່ຊ່ວຍເຫຼືອບ່າວບຸນນຳມາຈົນໄດ້ເນາະພີ່ນ້ອງເນາະ. ຖືວ່າຈັ່ງຊັ້ນລະພີ່ນ້ອງ ບ່າວບຸນນຳກໍຈະເລາະປູກອັນເຄື່ອງປູກກ່ອນ ແລ້ວກໍຊິກັບໄປເນາະພີ່ນ້ອງເນາະ. ຖືວ່າມື້ນີ້ກໍຈະໃຫ້ເຂົາເຈົ້າພັກຜ່ອນກ່ອນ ເຂົາເຈົ້າເຮັດວຽກມາຫຼາຍມື້ແລ້ວພີ່ນ້ອງເອີຍເນາະ. ເຮັດແດ່ພັກແດ່ກິນແດ່ໄປພີ່ນ້ອງເອີຍ ບໍ່ວ່າກັນເນາະ. ບ່າວບຸນນຳກໍຈະສະຫຼຸບເບຍໃຫ້ເຂົາເຈົ້າກິນຈັກເລັກຈັກນ້ອຍ ຈັກລ້າງຈັກເອິດຫຍັງພີ່ນ້ອງເອີຍ. ສ່ວນອັນເຫຼົ້າບໍ່ໃຫ້ກິນເດັດຂາດເນາະ ເພາະວ່າກຳຈຸດພິເສດບ່າວຄຳນ້ອຍໄດ້. ມື້ນີ້ກະບ່າວຄຳນ້ອຍກະມາຮ່ວມນຳ ກະຊິໃຫ້ເພິ່ນກິນນຳແຫຼະ ແຕ່ກະຊິເບິ່ງດູແລໃຫ້ດີ. ເພິ່ນກະເຮັດວຽກຢູ່ເທິງກະແລ້ວແລ້ວພີ່ນ້ອງເອີຍເນາະ ແລ້ວກະລົງມາຊ່ວຍກັນພີ້. ແໝ ຈັ່ງຊັ້ນແຫຼະພີ່ນ້ອງເອີຍ. ຄລິບນີ້ບ່າວບຸນນຳຂໍອະນຸຍາດຈົບຄລິບກັນສ່ຳນີ້ກ່ອນພີ່ນ້ອງ ແລ້ວພົບກັນໃໝ່ໃນຄລິບຕໍ່ໄປເນາະ. ຄລິບນີ້ບ່າວບຸນນຳຂໍກ່າວຄຳວ່າ ສະບາຍດີ.